ສຳລັບມື້ນີ້ ເຊຟກະທະດັງກໍຊິມາແນະນຳຕຳບັກຫຸ່ງເນາະພີ່ນ້ອງ. ມາເບິ່ງນຳກັນມີຫຍັງແດ່. ມີກະທຽມພີ່ນ້ອງ ກະເຜັດ ນ້ຳຕານປີບໜ້ອຍໜຶ່ງ ກະປິໜ້ອຍໜຶ່ງພີ່ນ້ອງ ແປ້ງນົວປະມານສອງບ່ວງ. ປຸງພີ່ນ້ອງ. ມີໝາກເລັ່ນພີ່ນ້ອງ. ບັກກອກ ບັກນາວປະມານສອງປ່ຽງ. ສາມເນາະພີ່ນ້ອງ. ເປືອກໃສ່ເຂົ້າໄປພີ່ນ້ອງ ມັນຈະເປັນທຳມະຊາດຂອງມັນ. ປາແດກ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ປາແດກແມ່ນເຊຟກະທະດັງ ແລ້ວກະໄດ້ປຸງແຕ່ງມາແຕ່ຫ້ອງເນາະພີ່ນ້ອງ. ນ້ຳປາບ່ວງໜຶ່ງ. ຊີມເບິ່ງກ່ອນພີ່ນ້ອງ ບາດໜຶ່ງ. ແຊບແລ້ວພີ່ນ້ອງ ແຊບແລ້ວ. ມາ ມາກິນນຳກັນບາດນີ້ພີ່ນ້ອງ. ມີປາໝຶກແຫ້ງພີ່ນ້ອງ ປາໝຶກແຫ້ງ ກິນ ກິນຫຍັງ? ໂອ້ ກິນກະບໍ່ເອີ້ນເນາະ. ມາໃສ? ໄວ້ ມາແຕ່ນັ້ນແລ້ວ ມານີ້ແລ້ວ ບໍ່ໄດ້ມາໃສນະ. ກິນກະຄືບໍ່ເອີ້ນນະ ກິນນຳເລີຍຕິ. ມາ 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 ນັ່ງ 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 ນັ່ງ. ແຊບຫຼາຍ. ໂອ້ ກິນກະບໍ່ເອີ້ນເລີຍ. ມາ ຫາໝູ່ກິນຢູ່ນີ້ ເປັນຕາແຊບເນາະ. ໂອ້ຍ ຮ້ານລູກຄ້າຫຼາຍເນາະມື້ນີ້ເນາະ ລົດເຕັມເລີຍເນາະ. ກະຍັງວ່າແຫຼະ ຫຼາຍຢູ່ລູກຄ້າ. ຂ້ອຍເມື່ອຍເດ້ ເຈົ້າມາຄືບໍ່ໄປປຸກຂ້ອຍນະ ຂ້ອຍໄປນອນຢູ່ຫຼັງບ້ານນະ ຂ້ອຍເມື່ອຍແປງລົດແຮງ. ແມ່ນຫວາ? ເອົາ ເມື່ອຍກິນນຳກັນ ກິນນຳກັນ. ແຊບເວີຍ. ເຈົ້າໃສ່ຫຍັງນີ້ບໍ່? ນີ້ເຄື່ອງປຸງເຮົາ ມີຫຼາຍຢູ່ເດ້. ແມ່ນ ເຄື່ອງປຸງເຮົາ. ບໍ່ຕ້ອງ ບໍ່ເອົາເມືອເລີຍຕິ ມ້ຽນໃຫ້ຂ້ອຍເລີຍຕິ ຂ້ອຍຊິຕຳກິນມື້ອື່ນນີ້. ເອີ ແມ່ນແລ້ວ. ໄດ້ບໍ່? ໄດ້ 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 ຊິເປັນຫຍັງ? ແກ້ງ່ວງຂ້ອຍ. ມາ ພີ່ນ້ອງ ມາກິນນຳກັນ. ກິນແຊບໆ ພີ່ນ້ອງເບິ່ງເລີຍ. ມາເດີ ມາເດີ. ມາກະບໍ່ບອກ ຂ້ອຍນອນເມື່ອຍ ຂ້ອຍສະຫຼົບເດ້ ຂ້ອຍເມື່ອຍແປງລົດ ລຳບາກ. ແຊບຫຼາຍ ແຊບຫຼາຍພີ່ນ້ອງ. ປາໝຶກແຫ້ງພີ່ນ້ອງ ປາໝຶກແຫ້ງ ເອີ້ນນຳຕຳບັກຫຸ່ງນີ້. ມາ ກິນແຊບໆ ໃຫ້ພີ່ນ້ອງເບິ່ງໄດ້ໄໝ? ເຂົ້າມາ ດົນໆ ມາຢາມກັນເທື່ອໜຶ່ງເນາະ. ເນາະ ເຊ ບກວ່າຖ້າດັງມາຢາມ. ແຊບຫຼາຍ ປ້າ. ສັ່ງແດ່ ແກ້ເມື່ອຍ ແປ້ງລົດມາ. ສາມແຍກຊຽງດາ ຮ້ານເພິ່ນເນາະພີ່ນ້ອງ. ແຊບຫຼາຍພີ່ນ້ອງ ກະດຳ ກະດຳ. ເອົາໃຫ້ ບໍ່ຕ້ອງເອົາເມືອ ເຄື່ອງປຸງ. ແຊບເນາະ ປາແດກ ເນາະ ບໍ່ຕ້ອງເອົາເມືອເດ້ ໃຫ້ຂ້ອຍເລີຍເດ້. ແຊບ ປາແດກເຮົາຕົ້ມເອງ ຫວານ. ມາແຕ່ຫ້ອງເດ້. ໂອ້. ແມ່ນ ສູດຂອງເຊຟກະທະດັງເນາະ. ແມ່ນ ດ້ວຍນ້ຳປາ ມີແປ້ງນົວ ກະປິ ນ້ຳຕານປີ๊ບ. ໃຫ້ຂ້ອຍບ່າຍເຂົ້າກິນກັນ ນະ ບ່າຍເຂົ້າຍາມເຊົ້າມື້ ຍັງວ່າຕ້ອງເອົາເມືອຢູ່ວ່າ. ປ້າ ຂ້ອຍກິນຊ່ວງນອນເລີຍຈັ່ງວ່າ ຄັກອີ່ຫຼີ. ແຊບຫຼາຍພີ່ນ້ອງ ກິນກັນ. ເຜັດແທ້ ໃຜນີ້ ບ້າ ຄືໃສ່ບັກເຜັດໜ້ອຍດຽວເນາະ. ເຈັບບໍ່? ເຂົາເຜັດໜ້ອຍ. ພີ່ນ້ອງ ໄປກິນນ້ຳກ່ອນພີ່ນ້ອງ. ເອົາ ຝາກພີ່ນ້ອງແດ່ ຮ້ານຢູ່ໃສ ຮ້ານຢູ່ໃສ? ຢ່າລືມພີ່ນ້ອງ ຄລິບນີ້ກໍຝາກກົດໄລກົດແຊແດ່. ຊ່າງແລ ສາມແຍກຊຽງດາ ຄັນຜູ້ໃດກາຍມາກໍຢ່າລືມມາໃຊ້ບໍລິການຢູ່ຮ້ານແປ້ງລົດສາມແຍກຊຽງດາເດີພີ່ນ້ອງເດີ ກົງກັນຂ້າມກັບວັດ. ແຊບບໍ່? ພໍສ່ຳນີ້ກ່ອນ ບາຍບາຍ.